ຫຼາຍຄັ້ງທີ່ຂ້ອຍເຫັນຫຼາຍຄົນທີ່ພວກເຂົາເຈົ້າຮູ້ສຶກບໍ່ດີກັບຕົວເອງ, ຮູ້ສຶກດ່າຕົວເອງ ແລ້ວກະມັກທີ່ຈະທຳຮ້າຍຈິດໃຈຂອງຕົວເອງ ໂດຍທີ່ຫຼາຍຄັ້ງທີ່ພວກເຂົາຄິດວ່າເຮົາເກີດມາເພາະຫຍັງ? ເປັນຫຍັງຂ້ອຍຈຶ່ງເກີດມາ? ເປັນຫຍັງຂ້ອຍຈຶ່ງມີຊີວິດແບບນີ້? ເປັນຫຍັງຂ້ອຍຈຶ່ງເປັນແບບນີ້? ແລ້ວຫຼາຍຄົນ ລວມເຖິງຕົວເຮົາເອງ ກະຮູ້ສຶກວ່າຕົວເອງບໍ່ຄູ່ຄວນເລີຍທີ່ຈະມາຢູ່ໃນໂລກໃບນີ້ ແລະ ຫຼາຍຄັ້ງກໍຮູ້ສຶກບໍ່ດີ, ຮູ້ສຶກຜິດຫວັງ ແລະ ກໍຮູ້ສຶກເສົ້າ ຈົນຕ້ອງຕັ້ງຄຳຖາມກ່ຽວກັບຕົວເອງເລີຍວ່າ ທີ່ຈິງແລ້ວເຮົາເກີດມາເພາະຫຍັງຫວາ? ເຊິ່ງສຳລັບມື້ນີ້ ຢາກຈະບອກວ່າ ໂລກໃບນີ້ຍັງຕ້ອງການທຸກຄົນຢູ່. ມັນອາດຈະບໍ່ເມກເຊັນໃນຕອນນີ້ ທີ່ຖ້າຫາກວ່າແມ່ນໃຜທີ່ກຳລັງໂສກເສົ້າ ຫຼືວ່າເສຍໃຈກ່ຽວກັບຊີວິດຂອງຕົວເອງໃນຕອນນີ້, ໂລກໃບນີ້ຍັງຕ້ອງການເຈົ້າທຸກຄົນຢູ່. ບໍ່ວ່າແມ່ນໃຜກໍຕາມທີ່ເບິ່ງຄລິບນີ້, ບໍ່ວ່າຕອນນີ້ຄົນທີ່ມາເບິ່ງຄລິບນີ້ຈະອາຍຸເທົ່າໃດ, ຈະເປັນນັກຮຽນ ຫຼືວ່າເປັນຄົນເຮັດວຽກ ຫຼືວ່າແມ່ນໃຜກໍຕາມ, ຈະຢູ່ໃນສະຖານະການໃດກໍຕາມ, ໂລກໃບນີ້ຍັງຕ້ອງການທຸກຄົນຢູ່. ຖ້າວ່າທຸກຄົນບໍ່ເຊື່ອ, ແຕ່ວ່າຂໍ້ຄວາມເຫຼົ່ານີ້ມັນບໍ່ມີອີ່ຫຍັງທີ່ເກີນຈິງເລີຍ. ເພາະວ່າເຮົາ ເຈົ້າທຸກຄົນທີ່ຢູ່ເຂົ້າມາເບິ່ງຄລິບນີ້, ເຮົາຖືກສ້າງມາໂດຍຜູ້ສ້າງທີ່ຍິ່ງໃຫຍ່ທີ່ສຸດ. ເຮົາຖືກສ້າງຂຶ້ນມາ, ເຮົາບໍ່ໄດ້ຖືກສ້າງຂຶ້ນມາຍ້ອນເຫດບັງເອີນ ຫຼືວ່າຄວາມອຸບັດເຫດເລີຍ. ເຮົາຖືກສ້າງຂຶ້ນມາດ້ວຍຄວາມຕັ້ງໃຈ ແລະ ດ້ວຍຄວາມໃສ່ໃຈ ແລະ ຈຸດປະສົງ. ຖ້າຫາກວ່າມັນບໍ່ມີຈຸດປະສົງ, ເຮົາຈະຖືກສ້າງຂຶ້ນມາເຮັດຫຍັງຢູ່ ຮູ້ບໍ່? ຈອກມັນກໍມີເປົ້າໝາຍຂອງມັນໃນການໃສ່ນ້ຳ, ໃນການດື່ມນ້ຳ. ຕຸກນ້ຳກໍຍັງເປັນ ໃຊ້ໄວ້ເພື່ອເປັນພາຊະນະໃນການໃສ່ນ້ຳ. ຄອມພິວເຕີຖືກສ້າງຂຶ້ນມາກໍເພື່ອອຳນວຍຄວາມສະດວກໃຫ້ກັບການໃຊ້ຊີວິດປະຈຳວັນຂອງເຮົາໃນການເຮັດວຽກ. ແລ້ວເຮົາເດ? ທຸກຄົນເດ? ເຮົາກໍຖືກສ້າງຂຶ້ນມາເພື່ອຈຸດປະສົງຫຍັງບາງຢ່າງຄືກັນ. ແລະ ຈຸດປະສົງນັ້ນມັນອາດຈະແຕກຕ່າງກັນໄປຕາມແຕ່ລະບຸກຄົນ, ເຊິ່ງຂ້ອຍເອງກໍບໍ່ສາມາດເປັນຄົນທີ່ໃຫ້ຄຳຕອບໃນສິ່ງເຫຼົ່ານັ້ນໄດ້. ແຕ່ວ່າຈຸດປະສົງຫຼັກທີ່ເຮົາເກີດຂຶ້ນມາໃນໂລກໃບນີ້ ກໍເພື່ອທີ່ຈະຮັບໃຊ້ຜູ້ອື່ນ, ສະເໝືອນກັບວ່າເຮົາກຳລັງຮັບໃຊ້ພະເຈົ້າຢູ່. ມັນອາດຈະເບິ່ງຄືກັບວ່າເຮົາເປັນທາດ ຫຼືວ່າເຮົາເປັນຫຍັງ, ແຕ່ວ່າແກ່ນແທ້ຂອງຊີວິດອີ່ຫຼີ ມັນຄືການຊ່ວຍເຫຼືອຜູ້ອື່ນອີ່ຫຼີ. ທຸກຄົນເຄີຍເຈີກັບເຫດການຫຍັງບາງຢ່າງທີ່ເວລາທີ່ເຮົານັ້ນຊ່ວຍເຫຼືອ ຫຼືວ່າໃຫ້ອີ່ຫຍັງກັບຜູ້ອື່ນ ດ້ວຍໃຈທີ່ເຮົາຢາກໃຫ້ອີ່ຫຼີນະ ແລະ ປຽບທຽບໃສ່ກັບເວລາທີ່ເຮົານັ້ນຊ່ວຍເຫຼືອດ້ວຍການທີ່ເຮົາຄາດຫວັງອີ່ຫຍັງບາງຢ່າງ, ທຸກຄົນຄິດວ່າສິ່ງໃດເຮັດໃຫ້ເຮົາມີຄວາມສຸກຫຼາຍກວ່າກັນ? ຂ້ອຍເຊື່ອວ່າຫຼາຍຄົນອາດຈະຕອບວ່າເປັນການໃຫ້ໂດຍທີ່ບໍ່ຫວັງອີ່ຫຍັງຕອບແທນແມ່ນບໍ່? ແມ່ນແລ້ວທຸກຄົນ, ມັນຄືສິ່ງນັ້ນແຫຼະ. ແລະ ເຫດຜົນທີ່ຈັກກະວານ ຫຼືວ່າພະເຈົ້າສ້າງເຮົາຂຶ້ນມາ ກໍເພື່ອການນັ້ນແຫຼະ, ເພື່ອຮັກ ແລະ ຊ່ວຍເຫຼືອເພື່ອນມະນຸດນຳກັນ. ແລະ ອີກເປົ້າໝາຍໜຶ່ງທີ່ພະເຈົ້າສ້າງເຮົາຂຶ້ນມາ ເພື່ອທີ່ເຮົາຈະນຳເອົາສະຫວັນລົງມາສູ່ໂລກໃບນີ້, ຄືກັບອົງເຢຊູລາວໄດ້ກ່າວໄວ້ ເພື່ອທີ່ຈະເຮັດຕາມພາລະກິດທີ່ພະເຈົ້າໄດ້ມອບໝາຍໃຫ້ກັບທຸກຄົນ. ມັນເປັນກຽດຂະໜາດໃດທີ່ເຮົານັ້ນຖືກສ້າງຂຶ້ນມາ ແລ້ວເຮົານັ້ນໄດ້ຮັບມອບໝາຍຈາກຜູ້ສ້າງທີ່ຍິ່ງໃຫຍ່ທີ່ສຸດທີ່ສ້າງໂລກໃບນີ້ ແລະ ຈັກກະວານຂຶ້ນມາ. ມັນອາດຈະເບິ່ງຄືເປັນອີ່ຫຍັງທີ່ fairy tale ທີ່ເບິ່ງແບບເຊື່ອຖືບໍ່ໄດ້ ຫຼື ອີ່ຫຍັງ, ແຕ່ວ່າມັນເປັນແບບນັ້ນອີ່ຫຼີທຸກຄົນ. ແລະ ຂ້ອຍເອງກໍເຊື່ອແບບນັ້ນອີ່ຫຼີວ່າ ເຮົາທຸກຄົນຖືກສ້າງຂຶ້ນມາເພື່ອຊ່ວຍເຫຼືອເຊິ່ງກັນແລະກັນ. ເມື່ອໃດກໍຕາມທີ່ເຮົາເປີດໃຈ ແລະ ຍອມຮັບຄວາມຮັກທີ່ພະເຈົ້າມີໃຫ້ເຮົາ, ເມື່ອນັ້ນແຫຼະເຮົາຈະບໍ່ມີວັນຂາດເລີຍ. ແລະ ນັ້ນແຫຼະ, ຖ້າວ່າແມ່ນໃຜທີ່ຮູ້ສຶກບໍ່ດີ, ຮູ້ສຶກເສົ້າເສຍໃຈ ແລະ ຮູ້ສຶກຕີຕົວເອງ ຫຼືວ່າອີ່ຫຍັງກ່ຽວກັບຕົວເອງ, ຂ້ອຍກະເຊື່ອວ່າຂໍ້ຄວາມນີ້ອາດຈະ ມອບຄວາມຫວັງ ຫຼື ອີ່ຫຍັງບາງຢ່າງໃຫ້ກັບທຸກຄົນໄດ້ໃນຕອນນີ້. ແລະ ສຳລັບຄລິບນີ້ໃນມື້ນີ້ກໍເບິດພຽງເທົ່ານີ້, ຂອບໃຈ. ແລະ ຫາກວ່າແມ່ນໃຜທີ່ຢາກຈະຟັງຕໍ່ໄປກ່ຽວກັບເດັກຊາຍອາຍຸ 18 ປີ ທີ່ພະຍາຍາມທີ່ຈະຮຽນຮູ້ກ່ຽວກັບເປົ້າໝາຍຂອງຊີວິດ, ກໍຂໍໃຫ້ທຸກຄົນກັນກົດຕິດຕາມໄປເລີຍກໍໄດ້. ມັນອາດຈະເປັນອີ່ຫຍັງທີ່ວິນວິນສຳລັບເຮົາສອງຄົນ. ສຳລັບມື້ນີ້ເບິດພຽງເທົ່ານີ້, ຂອບໃຈ.